ກສະບາຍດີຢູ່ຖຽງໄຮ່ຖຽງນາ ພີ່ນ້ອງເອັຟຊີທຸກໝ່ອງທຸກບ່ອນພີ່ນ້ອງ. ມື້ນີ້ງົວຕາຍພີ່ນ້ອງ ກ່ອນຊິຕາຍກໍຜູກໄວ້ ແລ້ວມັນໄປກ່ຽວໃສ່ກັນນະພີ່ນ້ອງເນາະ. ໂອ້ ທາງເບື້ອງພຸ້ນກຳລັງຄົວກັນຢູ່ພີ່ນ້ອງເນາະ. ໄປ ຊວນພີ່ນ້ອງໄປເບິ່ງ. ລະເຫັນມາຍົມມາຍຳນີ້ ຝົນກຳລັງຕົກ ພໍຝົນ ພຸ້ນລະຝົນ ປ້າດ ພີ່ນ້ອງ ຝົນຈະມາດີບັດຫຼ້າແທ້ເນາະ. ໂອ້ຍ ພີ່ນ້ອງ ຢູ່ໄກພຸ້ນ ທາງພຸ້ນລະ ຕອນນີ້ກຳລັງກິນເຂົ້າ ໄດ້ຜູກແລ້ວກະບໍ່ໄດ້ມາເບິ່ງວ່າຊັ້ນເຖາະ ເຈົ້າຂອງນັ້ນ ງົວມັນກະເລີຍ ວ່າງ່າຍຊະ ມັນກະເລີຍແບບວ່າລົ້ມ ແລ້ວເຊືອກຮັດຄໍມັນເນາະ ກະເລີຍເປັນອັນວ່ານັ້ນ ແລ້ວເຮົາຊິພາພີ່ນ້ອງໄປເບິ່ງ. ງົວບໍ່ໄດ້ຄົວບໍ່ໄດ້ຂ້າເດ້ພີ່ນ້ອງ ແຕ່ວ່າມັນຊິເປັນລັກສະນະແບບເຮົາໄປຜູກແລ້ວ ແບບເຮົາຜູກອັນຄວາຍໃກ້ໜອງຫຍັງປະມານນີ້ແຫຼະ. ນີ້ແຫຼະພີ່ນ້ອງ ເຂົ້າປີນີ້ກໍໄດ້ບໍ່ຫຼາຍປານໃດ ຈັ່ງວ່າຊິພາພີ່ພານ້ອງໄປເບິ່ງເຂົາເຈົ້າຄົວງົວ ພີ່ນ້ອງເນາະ. ບໍ່ຜູກໃສ່ ເພາະວ່າຕາຍ ງົວແມ່ລູກອ່ອນຊ້ຳ ໂອ້ຍ ເສຍດາຍເລີຍພີ່ນ້ອງເອີຍ. ປີນີ້ເຂົ້າກໍບໍ່ຈານ ກັນຈ້າກໍບໍ່ຄ່ອຍໄດ້ປານໃດ. ນີ້ທົ່ງນີ້ ມາຕາຍໃສ່ທົ່ງນາເຮົາ ໂອ້ຍ ພີ່ນ້ອງເອີຍ ໄປເບິ່ງຊະກ່ອນ ຄົວຊິແລ້ວແລ້ວບໍ່ຈັກ ອອກມານາ ເພາະວ່າງົວຕາຍເນາະພີ່ນ້ອງເນາະ. ໄປເບິ່ງຈັກໜ້ອຍຢູ່ພຸ້ນລະ. ອຸ້ຍ ຕະຫຼາດນ້ອຍກໍມີ ຕະຫຼາດນ້ອຍກໍມາ. ແລ້ວໝົດແລ້ວເຂົ້າທົ່ງນີ້. ພີ່ນ້ອງ ຄົວ ມາ ມາ ສະບາຍດີ ມາ ມາ. ມັນເປັນຈັ່ງໃດແຫຼະ ຈັ່ງວ່າຜູ້ເຈົ້າບໍ່ໄດ້ຢູ່ບໍ່? ເດ້ ຜູ້ເຈົ້າມາເຊີງເມຍເຊີຍຢູ່ເຮືອນພຸ້ນ. ໂອ້ຍ ຊ່າງເປັນໂນ ຜູ້ເຈົ້າມັນໜາວໆແດ່ ວ່າໃຜຊິລົງມາໃກ້ ເອີ ວ່າຊັ້ນ ດຽວໄວ້ທີ່ເຈັດຊັ້ນ ແຕ່ວ່າເຊືອກຂອງຂາຂຶ້ນໄປ ຂອງຕັ້ງແຕ່ ເຊືອກຂອງຂາມັນ ພີ່ນ້ອງ ເຮົາມາບໍ່ທັນ ພີ່ນ້ອງເນາະ ຈົນຮອດຫົວເຂົ່າ ຫ້ວຍ. ເຂົາເຮັດຫຼາຍປານໃດລະ ແນວໃດລະນີ້? ຕະຫຼາດນ້ອຍກໍມາ ພີ່ນ້ອງເອີຍ ບັດນີ້ມີຮອດຕະຫຼາດນ້ອຍມາບັດນີ້. ເອົາ ລະບໍ່ປານໃດກັນເຂົາ. ນີ້ພີ່ນ້ອງ ໄດ້ເຂົ້າເນາະ. ໂອ້ ເນາະ ດຽວເພິ່ນວ່າຈະໄດ້ເຂົ້າ. ເນາະ ເວົ້າງ່າຍໆໂລດ ຄືຊຸມເຕີມປີເຂົາກໍຈະບໍ່ມີເຂົ້າເນາະ. ຄັນເຮົາເອົາ ເຮົາກໍເອົາເງິນແລ້ວ ເຮົາບໍ່ເວົ້າເລື່ອງເຂົ້າ ບໍ່ມີເຂົ້າ ພວກບໍ່ມີເຂົ້າກິນເວີຍ ຊື້ເອົາ. ມັນຈະລືມເດ້ບີມັນນະ. ໂອ້ຍ ຊິຊື້ເອົາ ຊິມາຊື້ງົວຂາຍໃສ່ເຂົາ. ອໍ ງົວໂຕບັກໃຫຍ່ເລີຍພີ່ນ້ອງເອີຍ. ຜູ້ເຈົ້າມັນມາຜູກໃສ່ຕົ້ນນັ້ນນະ ຕົ້ນເປືອຍນັ້ນນະພີ່ນ້ອງເນາະ ຢູ່ນາ. ຜູກແລ້ວມັນກ່ຽວໄປກ່ຽວມາ ມັນຍ່າງກ່ຽວໄປກ່ຽວມາແລ້ວ ມັນລົ້ມແມ່ນບໍ່ລຸງ? ລົ້ມແລ້ວມັນຄອງບາດນີ້ ຄອງຄາຕາຍ. ໂອ້ ຈະປີນເຜົາ ເຈັດຊັ້ນພຸ້ນ. ປາໂທ້ ໃໝ່ເນາະ ເງົາເປືອຍ ມັນເປັນນຳເຈົ້າຂອງມັນລະ ຜູກໄປໂລດ. ເພິ່ນວ່າຝົນຕົກ ເພິ່ນເອົາງົວເພິ່ນເຂົ້າຮົ່ມນີ້ ໝູມັນຊິຕາຍນີ້. ຖຽງຈ້າຢູ່ພຸ້ນ. ປີນີ້ເຂົ້າກັນບໍ່ປານໃດ ຜູ້ມືຜູກຢູ່ເດີນໄປບໍ່ເຫັນຕິດຫຍັງເນາະ. ປີນີ້ກໍບໍ່ຄ່ອຍງາມນາປີນີ້ ງົວມາຕາຍໃສ່ບາດນີ້. ເຂົ້າງາມເນາະພີ່ນ້ອງເນາະ ມັນບໍ່ເທົ່າປີກາຍນີ້ນະ. ໄປຕີໄກ່ປ່າແຮງຄາວດຽວນະ 500 ພຸ້ນ ແລ່ນກັນດີເລີຍເອີຍ. ຕີໄກ່ປ່າແຮງຄາວດຽວ 500 ພຸ້ນ. ແຈ່ວ ແຈ່ວ ຂໍແຈ່ວມາແດ່. ຕີກັນສອງຄົນ ບັນຍາກາດພີ່ນ້ອງ ບໍ່ໄດ້ມີກອງເຊຍອີກ. ຄາວດຽວຫາກັນ ໄດ້ບີ ໂອ້ ບີມັນຕົງຫັ້ນເນາະ. ໂອ້ຍ ງົວນີ້ມັນ ງົວມັນສຸກເສີນ. ບີໃຫຍ່ອີ່ຫຼີນີ້ພີ່ນ້ອງ ບີຕົງໆ. ໃຊ້ວິທີນາກິນຕັບສົດ ຕັບຫວານ. ໂອ້ ແຊບ ໃຫ້ມັນບໍ່ໃສ່ຕັບຫວານນະ. ນີ້ຕັບຫວານນີ້ ໃສ່ເບິ່ງ ເອົາເລີຍ ເອົາບໍ່ ເອົາລົງເອົານະ ຈັກໜ້ອຍ ຈັກໜ້ອຍ. ປາໂທ້ ບໍ່ມີແຈ່ວກໍກິນໄດ້ ຊີ້ນຫຼາຍໆ ພີ່ນ້ອງເອີຍເນາະ ຊີ້ນມັນຫຼາຍເດ້. ເອົາເບິ່ງກ່ອນນະ ເອົາ ເຮັດ ເອົາອີກຄຳໜຶ່ງ. ໂອ້ຍ ມຶງມາຖ່າຍຄລິບເອົາ ນັ້ນເນາະ ຊີ້ນ ພາສີຄາໂຄ້ງມັນກໍແລ້ວແຫຼະເນາະ ຄັນແນວນີ້. ດຽວວ່າຊັ້ນມາ ມັນຈະເປັນຫຍັງ ບໍ່ແມ່ນງົວຊິເປັນ ຕັບກໍຍັງງາມຢູ່ພີ່ນ້ອງ ຕັບສວຍ ໂອ້ ຕັບຄັກ ດີຢູ່ນີ້ ຕັບໃຫຍ່ອີ່ຫຼີ ຫຸຍ ຕັບຍ້ອນ ຕັບເສັ້ນຍ້ອນນະຄັກ ຍ້ອນເລີຍ ເອົາອອກໃຫ້ໄດ້ຍ້ອນນະ. ເອົາໃນຍ້ອນເລີຍ. ຕັບໃຫຍ່ເລີຍພີ່ນ້ອງ ນີ້ລະບໍ່ປີດໆ ຫ້ວຍ ແບ່ງພູດກັນບັດນີ້. ຕັບນີ້ຍັງຂົມແທ້ ຕັບກໍຂົມ. ດີມັນຖືກ ຕັບກໍຂົມໆ. ແບບນັ້ນແຫຼະ ເຂົາເຈົ້າຂອງຄົນບໍ່ເຫັນນະ ເສັດນະຫະ. ມາເກາະເອົາເຊືອກວ່າວແລ້ວກໍກ່ຽວເຊືອກວ່າວໄປນຳ ຈະໄດ້ໄລ່ຕັດເອົາ. ຕະຫຼາດນ້ອຍກໍມາ ນີ້ຕະຫຼາດນ້ອຍຄັນດຽວແລ່ນຢູ່ນີ້. ຈັ່ງວ່າແລ້ວມາແລ່ນວາວເສີຍ. ຜົມໄປເອົາແຈ່ວນັ້ນມານີ້ພີ່ນ້ອງ ນ້ຳຈິ້ມນ້ຳແຈ່ວ. ເອົາແລ້ວເວີຍ ເພຍມັນ ຄັນມັນເອົາໄດ້ກໍເອົາໂລດແຫຼະ ເອົາບໍ່ໄດ້ກໍບໍ່ເອົາ. ຄັນມັນເໝັນກໍບໍ່ເອົາແລ້ວ ຄັນມັນເໝັນເນາະ. ຖ້າມີກິ່ນກໍຢ່າແລ້ວ ແພ້ທ້ອງແລ້ວ ມັນມີກິ່ນ. ງົວເຈົ້າບໍ່ສາວໂຕນີ້? ໂອ້ຍ ນ້ອງເອີຍ ຝົນກໍຕົກພໍຝົນມື້ນີ້ພຸ້ນ ບາດນີ້ ຝົນກໍຕົກພໍຝົນແລ້ວບາດນີ້ ເຮັດແນວໃດເດ້ບາດນີ້ ຈັກຊິເຮັດແນວໃດ. ນີ້ ງົວກໍຄົວບໍ່ແລ້ວ ຝົນກໍຊິຕົກພໍຝົນ ຫົວມັນກໍຊິຂຶ້ນເຮືອນກ່ອນເທົ່ານັ້ນແຫຼະບາດນີ້ ຂຶ້ນຖຽງສາກ່ອນຊັ້ນແຫຼ້ວພີ່ນ້ອງເອີຍ. ໄປໆໆເດີ ຂຶ້ນຖຽງສາກ່ອນເດີພີ່ນ້ອງເດີ ອັນນີ້ເດີ. ໂອ້ຍ ຝົນກໍຊິພໍຝົນພຸ້ນມາແລ້ວພຸ້ນ ງົວ ຝົນຮຳໝົດແລ້ວ ຝົນຮຳໝົດແລ້ວພີ່ນ້ອງເອີຍ. ໄປເດີ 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 ບາດນີ້ ຂຶ້ນເມືອສາກ່ອນເດີ. ຈັກພູດເລີຍລຸງນີ້ ເຮັດ 10 ພູດ ເຮັດ 10 ພູດ. ເດີ ໃຫ້ ແກ້ມໄປນຳ ກິນກໍກິນໄປນຳ. ພໍ່ນາເຮົາ ຢາກໃຫ້ແກ້ໄຂໂຕນີ້ເດີ ຈັກເລັກຈັກນ້ອຍເດີ. ສົມມຸດວ່າຂໍເຂົ້າຢູ່ ຜູ້ບໍ່ມີເຂົ້າໃຫ້ ໃຫ້ແກ້ໄຂແດ່ເດີ. ໃຫ້ເຂົ້າບໍ່ນີ້? ບໍ່ ເຮົາຈະໃຫ້ແກ້ໄຂຜູ້ໃດຜູ້ບໍ່ໄດ້ເຂົ້ານັ້ນນະ. ນະ ມັນຫາຊື້ພວກມັນຈະໃສ່ເຂົ້າ ຂໍເຂົ້ານຳເບິ່ງເນາະ ມາກິນ. ເຂົ້າກໍເອົາ ເງິນກໍເອົາ ວ່າຊັ້ນເຖາະ. ເອົາໝົດສອງ ໃຫ້ແກ້ໄຂ. ເອົາໝົດສອງ ເອົາໝົດສອງ. ຜູ້ລະຈັກອັນນັ້ນບາດນີ້ ຊິເຮັດແລກເຂົ້ານຳພີ່ນ້ອງ ເພິ່ນຊິເຮັດ ເງິນກໍຊື້ກໍຮັບ ໃສ່ເຂົ້າກໍຮັບ. ພູດລະ 500 ຄັນເງິນກັນເກົ່າກໍພູດລະຖັງ ພູດລະຫ້າຖັງ. ພູດລະຫ້າຖັງ. ເຮີ້ຍ ອີປີເຫຼັ້ງເຂົ້າ. ແປດນະ ມັນຄືໄດ້ແປດ ຍັງແປດ ເຈົ້າຕັດຮອດ 10 ຢູ່ບໍ່ລຸງງານ? 10 ແລ້ວເວີຍ ຈັບໃສ່ກັນບໍ່ຈັກ. ໂອ້ຍ ພວກປັນເນາະ ຄັນໄດ້ 10 ຕອນມັນຄືບໍ່ໄດ້ ມັນບໍ່ໄດ້ນະ. ເອົາ ມັນໄດ້ຕິແຫຼະ ມັນຄົບ ມັນຄົບ ມັນຄົບ. ເອົາ ແບ່ງ ແບ່ງພູດ ຕົກພູດພີ່ນ້ອງເອີຍ. ເດ້ ພຸ້ນ ມັນໄປຮອດ ຫຼາຍຢູ່ດອກ. ຄລິບນີ້ກໍສະຫຼຸບໄວ້ສ່ຳນີ້ ຂໍຝາກ FC ທຸກໝ່ອງທຸກບ່ອນ ວ່າຝັ່ງລາວຝັ່ງໄທ ຜູ້ຢູ່ ກທມ ແລະ ຜູ້ຢູ່ຕ່າງປະເທດເນາະພີ່ນ້ອງເນາະ. ຄລິບນີ້ກໍສະຫຼຸບໄວ້ສ່ຳນີ້ເດີພີ່ນ້ອງເດີ. ຢ່າເຈັບຢ່າຈົນ ສຸກໃຈສຸກກາຍ ສຸກສະບາຍດີ.